ໃນວັນທີ 4 ທັນວາ 2025 ໜ່ວຍພັກຮາກຖານກົມພາສີ ໄດ້ເປີດກອງປະຊຸມໃຫຍ່ສະມາຊິກພັກຄັ້ງທີ 7 ຂຶ້ນຢ່າງເປັນທາງການ, ໃຫ້ກຽດເຂົ້າຮ່ວມເປັນປະທານຂອງສະຫາຍ ພູວົງ ກິດຕະວົງ ຄະນະປະຈຳພັກກະຊວງ, ປະທານກວດກາພັກ, ຮອງລັດຖະມົນຕີກະຊວງການເງິນ, ສະຫາຍ ອຸບັນ ສຸພິດາ ຄະນະປະຈຳພັກກະຊວງ, ຫົວໜ້າກົມຈັດຕັ້ງ ແລະ ສະຫາຍ ພູເຂົາຄຳ ວັນນະວົງໄຊ ເລຂາໜ່ວຍພັກຮາກຖານກົມພາສີ, ມີຄະນະໜ່ວຍພັກຮາກຖານ, ສະມາຊິກພັກພາຍໃນໜ່ວຍພັກ ພ້ອມດ້ວຍແຂກທີ່ຖືກເຊີນເຂົ້າຮ່ວມ. ໃນກອງປະຊຸມໄດ້ຄົ້ນຄວ້າ ແລະ ໄດ້ຮັບຮອງເອົາບົດລາຍງານການເມືອງ, ບົດສຳຫຼວດນຳພາລວມ ແລະ ແຜນພັດທະນາຂະແໜງການພາສີ ໄລຍະ 5 ປີຜ່ານມາ ທີ່ໄດ້ສະຫຼຸບຕີລາຄາໃຫ້ເຫັນຜົນງານອັນພົ້ນເດັ່ນຫຼາຍດ້ານ ທີ່ສາມາດຍາດມາໄດ້ຕະຫຼອດໄລຍະການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 6, ຊີ້ໃຫ້ເຫັນດ້ານດີ, ດ້ານອ່ອນ, ຂໍ້ຄົງຄ້າງ, ມາດຕະການການແກ້ໄຂໃນຕໍ່ໜ້າ, ພ້ອມທັງກຳນົດທິດທາງແຜນການ ແລະ ຄາດໝາຍສູ້ຊົນການພັດທະນາຂະແໜງການພາສີໃນໜຶ່ງສະໄໝຕໍ່ໜ້າ ກໍຄືປີ 2026 ຫາ 2030. ພ້ອມກັນນັ້ນ, ບັນດາສະຫາຍສະມາຊິກພັກຍັງໄດ້ພ້ອມກັນໃຊ້ສິດປະຊາທິປະໄຕຂອງຕົນ, ປ່ອນບັດຄັດເລືອກເອົາເລຂາໜ່ວຍພັກຮາກຖານ, ຮອງເລຂາໜ່ວຍພັກ ຈຳນວນເຈັດສະຫາຍ. ຜ່ານກອງປະຊຸມປະຖົມມະລຶກຂອງໜ່ວຍພັກຮາກຖານກົມພາສີ ສາມາດເລືອກໄດ້ບັນດາສະຫາຍດັ່ງນີ້: ສະຫາຍ ພູເຂົາຄຳ ວັນນະວົງໄຊ ເປັນເລຂາໜ່ວຍພັກ, ສະຫາຍ ວົງວັນເພັງ ພູມສະຫວັນ ຮອງເລຂາໜ່ວຍພັກ, ປະທານກວດກາໜ່ວຍພັກ, ສະຫາຍ ພຸດທະນິກອນ ເຄນະວົງ ກຳມະການໜ່ວຍພັກ, ຮອງປະທານກວດກາໜ່ວຍພັກ, ສະຫາຍ ກໍລະກັນ ສະລິດທິລາດ ກຳມະການໜ່ວຍພັກ, ສະຫາຍ ພົມມະຈັກ ສີພັນດອນ ກຳມະການໜ່ວຍພັກ, ສະຫາຍ ນາງ ອະລິດສະລາ ສົມບູນຂັນ ກຳມະການໜ່ວຍພັກ, ສະຫາຍ ຫັດສະດີ ດວງພະຈັນ ກຳມະການໜ່ວຍພັກ. ໃນໂອກາດນີ້ໄດ້ຮັບຟັງການໂອ້ລົມຈາກສະຫາຍ ພູວົງ ກິດຕະວົງ ຄະນະປະຈຳພັກກະຊວງ, ປະທານກວດກາພັກ, ຮອງລັດຖະມົນຕີກະຊວງການເງິນ, ຊຶ່ງສະຫາຍໄດ້ສະແດງຄວາມຊົມເຊີຍຕໍ່ການນຳພາຊີ້ນຳຂອງຄະນະໜ່ວຍພັກ ທີ່ໄດ້ນຳພາສະມາຊິກພັກ, ພະນັກງານພາຍໃນໜ່ວຍພັກ ປະຕິບັດໜ້າທີ່ການເມືອງຂອງຕົນ, ຍາດໄດ້ຜົນງານ ແລະ ຜົນສຳເລັດຫຼາຍດ້ານ. ພ້ອມກັນນັ້ນ, ສະຫາຍຍັງໄດ້ມີຄວາມເປັນຫ່ວງເປັນໃຍຕໍ່ດ້ານອ່ອນ, ຂໍ້ຄົງຄ້າງ, ໄດ້ຮຽກຮ້ອງໃຫ້ຄະນະໜ່ວຍພັກຮາກຖານຕ້ອງໄດ້ສືບຕໍ່ນຳພາປັບປຸງແກ້ໄຂ. ພ້ອມດຽວກັນນັ້ນ, ສະຫາຍຍັງໄດ້ເນັ້ນໜັກຄະນະໜ່ວຍພັກຮາກຖານກົມພາສີຊຸດໃໝ່ ໃຫ້ເພີ່ມທະວີການສຶກສາອົບຮົມການເມືອງແນວຄິດໃຫ້ສະມາຊິກພັກ, ພະນັກງານທັງໝົດພາຍໃນໜ່ວຍພັກ ເຊີດຊູສະຕິປັນຍາ, ຄວາມຮັບຜິດຊອບຕໍ່ໜ້າທີ່ການເມືອງຂອງຕົນໃຫ້ສູງຂຶ້ນ, ເຮັດໃຫ້ວຽກງານວິຊາສະເພາະຂອງກົມພາສີມີການຫັນປ່ຽນໃໝ່ຢ່າງຕັ້ງໜ້າດີຂຶ້ນ ເພື່ອກໍ່ສ້າງພັກມີຄວາມປອດໃສ, ເຂັ້ມແຂງ ແລະ ໜັກແໜ້ນ.